ມີໄຟຟ້າ ແລະ ອິນເຕີເນັດຈະຢູ່ໄດ້ບໍ່? ສະບາຍດີທຸກຄົນ, ຕອນນີ້ເຮົາຢູ່ບ້ານກິວຂັ້ນ ເມືອງງອຍ ແຂວງຫຼວງພະບາງ. ບ້ານນີ້ຕັ້ງຢູ່ເຂດພູສູງປະມານ 1000 ແມັດ, ແຕ່ອາກາດບໍ່ໜາວຫຼາຍ. ເຮົາຍ່າງຂຶ້ນພູມາຮອດນີ້ໃຊ້ເວລາປະມານ 6 ຊົ່ວໂມງ. ເປັນບ້ານທີ່ມີຊົນເຜົ່າມົ້ງ ແລະ ຊົນເຜົ່າກຶມມຸທີ່ອາໄສຢູ່ຮ່ວມກັນ, ທັງໝົດມີປະມານ 50 ຄອບຄົວ ແລະ ມີປະຊາກອນ 300 ກວ່າຄົນ. ອາຊີບຫຼັກໆຂອງເຂົາເຈົ້າກໍຄື ເຮັດໄຮ່, ເຮັດສວນ ແລະ ເຮັດແຄມ. ສ່ວນໃຜທີ່ຈະມາບ່ອນນີ້ ແນະນຳໃຫ້ເອົາພາວເວີແບັງ, ໄຟສາຍ ແລະ ຜ້າເຢັນມານຳເດີ້ ເພື່ອຄວາມສະດວກຂອງທຸກຄົນ. ຕໍ່ໄປເຮົາກໍຈະຍ່າງລົງພູໄປຫາບ້ານຫ້ວຍແສນ. ເວລາລົງກໍຈະໄວ ແລະ ໃຊ້ເວລາປະມານ 3 ຫາ 4 ຊົ່ວໂມງ. ເວລາຍ່າງໄດ້ເຫັນທິວທັດອັນສວຍງາມ, ໂດຍສະເພາະທະເລໝອກງາມຫຼາຍ ແລະ ຍ່າງຂ້າມພູຂ້າມຫ້ວຍເໝືອນເດີມ. ສະບາຍດີຕອນເຊົ້າບ້ານຫ້ວຍແສນ. ອັນນີ້ຈະແມ່ນບ່ອນນອນຂ້ອຍເດີ້. ເຮົາຈະນອນຢູ່ໂຮມສະເຕ, ຕື່ນມາຮັບອາກາດສົດ ແລະ ມານັ່ງເບິ່ງວິຖີຊີວິດຂອງຊາວບ້ານ, ພ້ອມທັງໂອ້ລົມກັບຜູ້ທີ່ຍ່າງໄປມາ. ມາເດີ້ ມາກິນເຂົ້າເຊົ້ານຳກັນກ່ອນອອກເດີນທາງ. ມາຮອດວານນີ້ແມ່ນພວກເຮົາໄດ້ມີການບາສີ. ກ່ອນຈະໄປເຮົາກໍຈະຂອບລາແມ່ທີ່ເປັນເຈົ້າຂອງເຮືອນ ຫຼື ເຮົາເອີ້ນວ່າເຈົ້າຂອງໂຮມສະເຕ. ຕອນຂອບລາກັນ ແນ່ນອນທຸກຄົນກໍຈະໂສກເສົ້າຈົນກັ້ນນ້ຳຕາບໍ່ຢູ່, ແຕ່ເວລາເຮົາພົບກັນຄັ້ງທຳອິດ ເຮົາກໍມີຄວາມສຸກຫຼາຍ. ຈັ່ງໃດກໍຕາມ ມັນເປັນເລື່ອງທຳມະດາຂອງຊີວິດ. ທຣິບນີ້ຖືວ່າມ່ວນສຸດໆໄປເລີຍ, ພ້ອມທັງມີເລື່ອງລາວດີໆວ່າ ຄັ້ງໜຶ່ງໃນຊີວິດເຮົາຈະພົບກັບໃຜຜູ້ໜຶ່ງ, ເຂົາເຈົ້າກໍລ້ວນແຕ່ເປັນບົດຮຽນ, ປະສົບການ ຫຼື ເປັນຂອງຂວັນໃຫ້ແກ່ເຮົາ. ຂອບໃຈທີ່ເຂົ້າມາເບິ່ງ, ພົບກັນຄລິບໜ້າ, ບາຍບາຍ.